ອີຣານນີ້ບໍ່ຕາຍແທນແລ້ວເດີ. ມີແຕ່ພວກເກົາຫຼີເໜືອທີ່ມັນຕາບອດ ມັນຈະໄປຮ່ວມມືກັບຈີນກັບຣັດເຊຍຕີໂລກເສລີ. ພວກຢູໂຣບທີ່ກະແນະກະແໜຫັ້ນນະ ກະໜີບໍ່ລອດຄືກັນເດີ. ພວກຢູໂຣບນີ້ກະແນະກະແໜນະ ພວກທີ່ຊັງອາເມລິກາຫັ້ນນະ ຂ້ອຍກະຢ້ານເພິ່ນໄດ້ຮ້ອງຫາອາເມລິກາຕອນນີ້ແຫຼະ. ພີ່ນ້ອງຝຣັ່ງເສດຟັງເອົາເດີ ພວກເຈົ້າທີ່ຊັງອາເມລິກາຫັ້ນນະ ຊິໄດ້ຮ້ອງຫາອາເມລິກາຕອນນີ້ແຫຼະ. ຟັງດີໆ. ເລື່ອງຂອງມັນເປັນແບບນີ້ເດ້. ອາເມລິການີ້ເຂົາຈະບໍ່ສົ່ງຈັກຄົນພຸ້ນແຫຼະໄປ. ເຂົາຈະເອົາໄວ້ແຕ່ເທົ່າມີຫັ້ນແຫຼະ. ຕ້ານໄວ້ແຕ່ປະເທດໃດທີ່ເຊື່ອເຂົາ. ປະເທດໃດບໍ່ຕ້ານເຂົາກໍປ່ອຍ. ເຂົາຈະເປັນແບບນັ້ນແຫຼະຕອນນີ້ນະ. ເຂົາໃຫ້ຊີມລົດຊະກ່ອນ. ກະຕຽມໄວ້ ທັງຝຣັ່ງກະຕຽມໄວ້ ອາຫານການກິນກະຕຽມໄວ້ຄືກັນ. ແຮງຊິອຶດ ແຮງຊິຢາກ ແຮງຊິລຳບາກ. ນີ້ ມັນລວມແອັກຊິສຂອງມັນນັ້ນແຫຼະ ສາມປະເທດນັ້ນ. ບັກປູຕິນ ບັກສີ ບັກກິມ ສາມຄົນ. ຜູ້ນຳອີຣານຫົວຂາດແລ້ວ ບໍ່ຮອດສີ່ ແຕ່ກ່ອນສີ່. ແກວເດ້ໄປທາງໃດ? ແກວເຄິ່ງປະເທດ ຄ່ອນປະເທດ ມາທາງອາເມລິກາ. ສວຍໂອກາດຍຶດອຳນາດພ້ອມກັນ. ແກວຄອມມິວນິດຕາຍຄັກໆບາດນີ້. ລາວເດ້ ລາວກໍຕຽມຍຶດອຳນາດຄືກັນ. ທະຫານລາວປິ່ນປາຍປືນຄືນ, ຕຳຫຼວດປິ່ນປາຍປືນຄືນ, ບັກທອງລຸນຖິ້ມລູກໄພ້ຄັກໆບາດນີ້. ໄປທາງໃດລະບາດນີ້? ປະຊາຊົນລາວຟັງແລ້ວບໍ່ບາດນີ້ເດີ ພວກເຈົ້ານະ? ສະບາຍດີຄຳພອນ. ນັ້ນນະ ປະຊາຊົນລາວບໍ່ຍາກເດີ. ຢາກມີວຽກເຮັດງານທຳ, ບໍ່ຢາກໄປເມືອງໄທ. ພີ່ນ້ອງຄົນລາວຊິເອົາໂຮງຈັກໂຮງງານໄປຕັ້ງຢູ່ເມືອງລາວເອງ, ພວກເຈົ້າບໍ່ຕ້ອງອັນນັ້ນເດີ. ພີ່ນ້ອງລາວຈາກອົດສະຕາລີ, ພີ່ນ້ອງລາວຈາກຝຣັ່ງເສດ, ພີ່ນ້ອງລາວຈາກອາເມລິກາ, ພີ່ນ້ອງລາວຈາກການາດາ, ພີ່ນ້ອງລາວຈາກທົ່ວໂລກ, ຈາກເຢຍລະໝອກເຢຍລະມັນ, ຊິກັບຄືນມາສ້າງງານໃນບ້ານ. ທອງລຸນຊິໄປຂະເໝນ ກໍຊິໄປຖາມຂະເໝນຫັ້ນແຫຼ້ວ ເຮັດຈັ່ງໃດ? ຂະເໝນເຂົາພິກໄດ້ໃດ໋. ເຈົ້າຊິໄປວ່າຮຸນເຊັນນັ້ນໂງ່ ມັນກໍບໍ່ໄດ້ໂງ່ໃດເດີ. ໃນຈີນນັ້ນ ເຂົາຈະຈັດການກັນຢູ່ແລ້ວ, ຊິເກີດສົງຄາມພາຍໃນຈີນ. ອາດຈະບໍ່ຮອດໄຕ້ຫວັນຊ້ຳອີກ. ຈຳນວນໜຶ່ງຈະເປັນອາເມລິກາ. ພວກຈີນຈຳນວນໜຶ່ງຊິແຕກ, ອາດຈະແຕກເປັນລັດ. ຈີນຈະແຕກເປັນຫຼາຍສ່ຽງ. ຖ້າເກີດສົງຄາມຄັ້ງນີ້ ຈີນແຕກເປັນຫຼາຍສ່ຽງ. ຈຳນວນໜຶ່ງໂປຣອາເມລິກາ, ໂປຣອົກຊີດັງ, ໂປຣອົກຊີດັງຕານ. ຫາບໍ່ຮູ້ຝ່າຍໃດຊິໄປໂປຣ. ສົງໄສຝ່າຍທະຫານລະ. ຝ່າຍການເມືອງນີ້ຄືຊິໄປອີກແນວໜຶ່ງ. ພີ່ນ້ອງສິບສອງພັນນາຟັງຢູ່ບໍ່? ຍຶດອຳນາດຄືນເດີ ສິບສອງພັນນາເດີ, ແຍກເປັນລັດເດີ, ແຍກເປັນປະເທດສິບສອງພັນນາເດີ. ພີ່ນ້ອງສິບສອງພັນນາເຮົານະ ແຍກເປັນປະເທດເດີ. ແຍກເປັນນັ້ນ ລາຊະອານາຈັກສິບສອງພັນນາເດີ. ແຍກເລີຍ. ລວມຊາວລື້ເຮົາເດີ. ແຍກໂລດ. ຄາວນີ້ເປັນໂອກາດແລ້ວ. ມີແນ່ນອນ. ເຈົ້າຮູ້ຈັກທະຫານໃຜເປັນໃຜບໍ່? ແຕ່ລຸງເວົ້າ ເວົ້າປິດສະໜາໃຫ້ຟັງເດີ ນີ້ເດີ. ໂລກຄັ້ງນີ້ລ້າງບາງກັນ. ຕອນນີ້ຂີ້ຊ້າງລອດ ຂີ້ມອດຄ້າງ. ເປັນຂອງຈິງ ມາແລ້ວ. ບາງຄົນຕະລຶງຕອນນີ້ ຟັງແລ້ວງົງ ປາກກໍບໍ່ອອກແມ່ນບໍ່? ປາກກໍບໍ່ອອກແມ່ນບໍ່? ຂຽນກໍບໍ່ຢາກຂຽນ ດຽວນີ້ມັນມືກໍແຂງ ພີ່ນ້ອງເຮົາຂຽນບໍ່ອອກ. ບໍ່ຄິດວ່າເຫດການມັນຊິມາແບບນີ້ ແມ່ນບໍ່? ແນ່ນອນ ສົມຄິດ ອິນເດຍເຂົາຈະໄປຫາຈີນທຳໄມ? ເຂົາໄມ່ຖືກກັບຈີນ ເຂົາກໍຢາກໄດ້ທິເບດຄືນ ເຂົາກໍຢາກໄດ້ເຂດນັ້ນນະກັບຄືນ. ເຂົາທຳທ່າຊື່ໆ ອິນເດຍນັ້ນ. ນະ ເອົາ ພີ່ນ້ອງຄົນລາວມາທາງໃດ? ເລືອກພີ່ນ້ອງລາວນອກເນາະ ເລື່ອງຍາດຕິພີ່ນ້ອງເຮົາຫັ້ນແຫຼະ. ຄັນລຸງເມືອກໍຊິໄດ້ກິນຕົ້ມໄກ່ນຳລຸງ ຊິບໍ່ໃຫ້ຈ່າຍດອກ. ລຸງຊິຈ່າຍເອງດອກ ຕົ້ມໄກ່ກັບເຫຼົ້າຂາວຫັ້ນນະ ຊິລ້ຽງດອກ. ນະ ກະລຸງເວົ້າແລ້ວ ເຫດການມັນຊິເປັນໄປ ມັນຊິເປັນໄປ ມັນລົ້ມເຫຼວແລ້ວ ຈີນກໍໄດ້ເງິນເອົາໄປຊື້ອາວຸດເບິດ ທະຫານບໍ່ມີເງິນ ເງິນເດືອນບາງເດືອນເບີກ ບາງເດືອນບໍ່ເບີກແຫຼະ ແລ້ວໄປຕິນາຍພົນນາຍພັນເຂົາໄດ້ບາດນີ້ ຫາເລື່ອງໃສ່ເຂົາໄດ້ບາດນີ້ ຕົວເອງບໍລິຫານບໍ່ເປັນ. ນະ ເອົາ ຕຽມໄກ່ໄວ້ ຕຽມປາໄວ້ ຊິໄປກິນປາຄໍໃຫຍ່ນີ້ ລາບປາແຂ້ປາເຄິງເນາະ. ນະ ລຸງບໍ່ກິນຫຼາຍດອກ ເຂົ້າປັ້ນດຽວ ຈ້ຳແຈ່ວປາເຊື່ອມປາຍອນແລ້ວ ແລ້ວຈົບ. ຜັກກະເດົາ ໝາກລິບໄມ້ ຈົບ ນະ ບໍ່ຍາກ ກິນງ່າຍໆ ລຸງ ບໍ່ໄດ້ເຫັນຫຼູເຫັນຫຼາອີ່ຫຍັງ ຢູ່ດິນ ຢູ່ຕິດດິນ ມີຄວາມສຸກກວ່າ ແຕ່ຈະໃຫ້ເປັນປະໂຫຍດທີ່ສຸດ. ເງິນມີກໍໄປສ້າງໂຮງໝໍ ສ້າງໂຮງຮຽນພຸ້ນ ຢ່າໃຫ້ມາສະສົມໂຕເອງ. ໂອ້ ຮັລໂຫຼ ໂອ້ຍ ໂທມາຕະຫຼອດ ກໍຮູ້ແລ້ວວ່າຕອບໄປແລ້ວ ກໍຍັງວ່າໂທມາອີກ. ຄືວ່າເອົາໃຈໃສ່ແທ້ ຄືວ່າມັນເອົາມາຊີນອີເລັກໂຕຣນິກຕອບຄົນ. ນະ ເອົາຈັ່ງຊັ້ນໄດ໋ພີ່ນ້ອງ ລຸງເວົ້າຄວາມຈິງແລ້ວໄດ໋ ບາດນີ້ໄດ໋. ເຮັດຫຍັງ ທະຫານລາວເດີ ລູກຫຼານລາວເດີ ພວກເຈົ້າຢ່າຊິຕາຍນຳຜະເດັດການເດີ ເປັນທະຫານ ເຈົ້າຕ້ອງເປັນລູກນ້ອງປະຊາຊົນເດີ. ນາຍພວກເຈົ້າຄືພໍ່ແມ່ ຄືຍາດຕິພີ່ນ້ອງ ແລະ ປະຊາຊົນ ປົກປ້ອງແຜ່ນດິນ ຊາຍແດນ. ສ່ວນພີ່ນ້ອງລາວນອກບໍ່ແມ່ນສັດຕູພວກເຈົ້າ ບໍ່ແມ່ນ. ພີ່ນ້ອງລາວນອກນັ້ນ ເປັນຍາດພີ່ນ້ອງພວກເຈົ້າ. ເຂົາໜີຕາຍ, ເຂົາໄປຢູ່ຕ່າງປະເທດ, ເຂົາຖືກບັງຄັບ, ເຂົາຖືກຂົ່ມເຫງ, ເຂົາຖືກເອົາປຽບ, ເຂົາຖືກໄລ່ລ່າ. ດັ່ງນັ້ນບໍ່ແມ່ນສັດຕູພວກເຈົ້າ. ລຸງສຸນທະລາກໍບໍ່ແມ່ນສັດຕູພວກເຈົ້າ. ລຸງສຸນທະລານັ້ນເປັນປ້າເປັນລຸງ ເປັນພໍ່ເປັນແມ່ນະ, ຕຽມໄວ້ໂລດ. ໄປບ່ອນໃດກໍໃຫ້ຕຽມພ້ອມໄວ້ໂລດ ອາຫານການກິນ. ຕຽມໄວ້ໂລດລູກຫຼານ. ມີແຕ່ລຸງມາບອກຫຍັງ? ບອກໃຫ້ຮູ້ຈັກໃຜເປັນສັດຕູ. ສັດຕູຂອງພວກເຈົ້າ ຄືລັດຖະບານທີ່ບໍ່ເຫັນແກ່ປະຊາຊົນ, ລັດຖະບານທີ່ຂາຍເບິດຊັບສິນມໍລະດົກ, ລັດຖະບານທີ່ຂາຍຊາດ, ລັດຖະບານທີ່ເຫັນແກ່ໂຕເອງ, ລັດຖະບານທີ່ກອບໂກຍໂກງກິນ. ຂະໜາດພະເຈົ້າແຜ່ນດິນກໍຍັງບໍ່ໄດ້ເອົາຂອງປະຊາຊົນໄປຂາຍ. ເປັນພະເຈົ້າແຜ່ນດິນກໍເປັນພະເຈົ້າແຜ່ນດິນທີ່ຮັກປະຊາຊົນ. ບໍ່ມີຊັບສົມບັດ, ບໍ່ມີບ້ານ, ບໍ່ມີເຮືອນ, ວັງກໍແມ່ນຂອງຫຼວງ. ພະເຈົ້າແຜ່ນດິນຕາຍໄປແລ້ວກໍຜູ້ໃໝ່ຂຶ້ນມາ. ສຳນັກງານນາຍົກກໍເປັນຂອງຫຼວງ. ເຫັນບໍ່? ລາວນອກເປັນໃຜ? ເປັນຜູ້ຊີ້ນຳທຸກສິ່ງທຸກຢ່າງ, ຄວາມຈະເລີນມານຳລາວນອກເດີ້. ເທັກໂນໂລຢີກໍມານຳລາວນອກ, ແນວຄວາມຄິດກໍມາຈາກລາວນອກ, ແນວການບໍລິຫານກໍມາຈາກລາວນອກ. ເພາະເຂົາເຈົ້າໄປຮຽນມົນຫຍັງ? ຮຽນວິຊາຫຍັງ? ວິຊານຳພວກປະເສີດ, ໄປຮຽນນຳພະຍາຍັກກຸມພັນປະເສີດໃນໂລກນີ້ນະ, ນຳພະຍາທານຕາວັນ. ພະຍາທານຕາວັນອິນດູໄທກໍມີຄວາມຮູ້, ພະຍາຕາເວັນຕົກກໍມີຄວາມຮູ້, ພະຍາກາຂາວກໍມີຄວາມຮູ້. ໄປຮຽນມາຫຼາຍປີ, 50 ປີ. ຕຽມການເດີ້ພີ່ນ້ອງເດີ້. ພວກເຈົ້າບໍ່ຕ້ອງເຮັດຫຍັງ, ບໍ່ຕ້ອງຖືວ່າຜູ້ໃດເປັນສັດຕູ. ສັດຕູຂອງພວກເຈົ້າຄືຜູ້ທີ່ກິນບ້ານກິນເມືອງ, ຜູ້ທີ່ຂາຍບ້ານຂາຍເມືອງຢູ່ຕອນນີ້. ສັດຕູຂອງພວກເຈົ້າກໍຄືຜູ້ເອົາຢາເສບຕິດມາເບື່ອເມົາພວກເຈົ້າ. ສັດຕູຂອງພວກເຈົ້າຄືຜູ້ເອົາເຫຼົ້າເອົາຢາ ເອົາສິ່ງເບື່ອເມົາເກືອກ ສິ່ງປະຕິກູນຕ່າງໆມາເບື່ອເມົາພວກເຈົ້າ. ອັນນັ້ນຄືສັດຕູ. ສັດຕູກໍຄືຜູ້ທີ່ລະເມີດລູກຫຼານພວກເຈົ້າ, ລະເມີດລູກເລັກຫຼານແດງພວກເຈົ້າ, ຍົວະເຍົ້າໃຫ້ເປັນຂາຍໂຕ, ໃຫ້ເປັນໂສເພນີ, ເອົາຢາເສບຕິດມາເບື່ອເມົາ. ເນາະ ຄືຊິເຂົ້າໃຈແລ້ວຕິບາດນີ້ເນາະ? ບໍ່ຕ້ອງໃຫ້ເວົ້າຫຼາຍແລ້ວເນາະ. ຖ້າຜູ້ໃດປະຕິບັດໄດ້, ຖ້າຜູ້ໃດຄິດໄດ້ນາທີທຳອິດ, ວິນາທີທຳອິດ, ອາດຈະລອດເດ້. ເຖິງຈະມີໄພພິບັດຕ່າງໆ ແຕ່ລອດ. ຄົນບຸນຊິລອດ. ຂີ່ຊ້າງລອດ, ຂີ່ມອດຄ້າງ. ເຫຼືອໄວ້ແຕ່ຄົນດີເດີ້ພີ່ນ້ອງເດີ້. ນີ້ ມັນຊິເຫຼືອໄວ້ແຕ່ຄົນດີໃດ໋. ສະບາຍດີນິຊາຕາ, ນິຊາຕາ. ພີ່ນ້ອງຄົນໄທກໍເຊັ່ນກັນ. ຕຽມໄວ້ ພີ່ນ້ອງຄົນໄທກໍໄດ້. ເລືອກຕັ້ງແລ້ວ ກະກຽມອາຫານໄວ້ເບິດເດີ້. ພູມິພາກເອເຊຍຮ້ອນເໝິດ. ມັນເຖິງຄາວມັນແລ້ວ, ເຖິງຍາມມັນແລ້ວ. ເຮົາຕ້ອງຕຽມພ້ອມໄວ້ເບິດ. ແກວນັ້ນ ແກວພວກໜຶ່ງເປັນພວກຂອງເຮົາເດີ້. ແກວເສລີ ແກວປະຊາທິປະໄຕເປັນພວກຂອງເຮົາ. ຄັນຮ່ວມມືຄ້າຂາຍກໍແມ່ນພວກນີ້, ຮ່ວມມືການເມືອງກໍຊິແມ່ນພວກນີ້, ຮ່ວມມືດິບໂລມາຊີການທູດກໍຊິແມ່ນພວກນີ້. ສ່ວນແກວຜະເດັດການນັ້ນຈະຄໍຂາດ, ຈະຫົວຂາດ, ບໍ່ຮູ້ວ່າແມ່ນຜູ້ໃດເນາະ. ແກ ແກວທີ່ເກີດຢູ່ລາວ ພວກເຈົ້າມັນເກີດ